ສະບາຍດີ ມື້ນີ້ເຮົາກຳລັງຊິໄປຫຼິ້ນເນາະ ວາງແຜນວ່າຢາກໄປຂີ່ລົດຫຼິ້ນຕາມເສັ້ນທາງເມືອງສັງທອງ ເຊິ່ງວ່າເປັນຄັ້ງແລກທີ່ວ່າຈະຂີ່ລົດເລາະເບິ່ງ ແຕ່ວ່າຕອນນີ້ເວລາປະມານ 10 ໂມງກວ່າໆ ແລ້ວຄິດວ່າຄືຊິໄປຫາກິນເຂົ້າທ່ຽງແຖວໆນັ້ນເນາະ ກໍເລີຍຕັ້ງໃຈວ່າຊິອອກໂມງນີ້ພໍດີ. ຊັ້ນດຽວເຮົາໄປເບິ່ງບັນຍາກາດວ່າ ຊິໄປເຈີຫຍັງແດ່ ແລະ ຊິເຮັດຫຍັງແດ່ ແລະ ເຮົາຊິໄປໃສແດ່ເນາະ ເພາະວ່າອັນນີ້ຄືເປັນທຣິບທີ່ລອງໄປເບິ່ງແບບບໍ່ຕັ້ງໃຈ ແລ້ວກໍບໍ່ໄດ້ຫາຂໍ້ມູນມາກ່ອນອີກວ່າເຮົາຊິໄປເຮັດຫຍັງແດ່. ພຽງແຕ່ມື້ຄືນນີ້ໂພສລົງເຟສບຸກວ່າ ຢາກຮູ້ຈັກວ່າເຮົາຊິໄປຫັ້ນ ແລ້ວຊິໄປແວ່ຫຍັງແດ່ຊື່ໆ. ເຂົາເຈົ້າແນະນຳວ່າຢູ່ແຖວນັ້ນຈະເປັນ ສ່ວນຫຼາຍມັນຈະເປັນວັດວ່າຊັ້ນເນາະ ແລ້ວກະເປັນຮ້ານອາຫານທີ່ຢູ່ຕາມແຄມຂອງຫັ້ນ. ດຽວເຮົາໄປເບິ່ງນຳກັນວ່າມັນມີຫຍັງແດ່ເນາະ. ຕອນນີ້ເຮົາມາຮອດຮ້ານກາເຟ ປຕທ ໜອງດານ ມາຕາມເສັ້ນເລກທີ 13 ເໜືອ ແລ້ວກະມາຮອດວົງວຽນເກົ້າຫຼ່ຽມ ແລ້ວກະຊິຂີ່ເຂົ້າມາຕາມເສັ້ນທາງເລກທີ 11 ເຂົ້າມາເລື້ອຍໆ ແວ່ກິນກາເຟ ແລ້ວກຳລັງຊິເດີນທາງຕໍ່. ອາກາດຄ່ອນຂ້າງຈະຮ້ອນ. ຕອນນີ້ເຮົາມາຮອດວັດຖ້ຳພະລືສີເນາະ ເຊິ່ງວ່າເປັນວັດແລກທີ່ເຮົາຂີ່ເຂົ້າມາ ແລະ ມີໝູ່ແນະນຳບອກວ່າໃຫ້ມາແວ່ໄຫວ້ພະຢູ່ນີ້ກ່ອນ. ເພາະສະນັ້ນເຮົາຊິມາແວ່ໄຫວ້ພະຂໍພອນກ່ອນການເດີນທາງເຮົາອີກເນາະ. ເຂົ້າມາວັດສຳລວມໜ້ອຍໜຶ່ງ ສຽງຄ່ອຍໆ ບັນຍາກາດຄ່ອນຂ້າງຈະແຫ້ງແລ້ງ ໜ້າຈະເປັນຕາມລະດູນີ້ແຫຼະ ເພາະວ່າຊ່ວງນີ້ເປັນຊ່ວງໜ້າແລ້ງພໍດີ ຄ່ອນຂ້າງຈະແຫ້ງໆ ຄົນກໍຄ່ອນຂ້າງຍັງບໍ່ມີເທື່ອ ຫຼືວ່າເຮົາມາບໍ່ຖືກກັບເຂົາເຈົ້າບໍ ເພາະວ່າເຮົາມາຕອນເປັນຕອນທ່ຽງ. ດຽວໄຫວ້ພະກ່ອນ ບາຍບາຍ. ຢູ່ດ້ານເທິງທີ່ເຮົາຍ່າງມາກີ້ນີ້ ບັນຍາກາດຄ່ອນຂ້າງຈະແຫ້ງໆ ແຕ່ເມື່ອລົງມາຮອດລຸ່ມຊິເປັນອັນບ່ອນໄຫວ້ພະ ຫຼືວ່າບ່ອນໄຫວ້ພະລືສີເພິ່ນ ບັນຍາກາດຊິເຢັນ ຊິຮົ່ມລື່ນ ກົກໄມ້ຈະຂຽວ ແລ້ວກະລົມເຢັນດີ ແຕ່ບັນຍາກາດຍັງຄ່ອນຂ້າງຈະງຽບຢູ່ຄືເກົ່າ. ເຮົາຍ່າງກາຍມາກີ້ນີ້ ເຮົາເຫັນປ້າຍເພິ່ນບອກວ່າມັນມີບໍ່ນ້ຳສັກສິດ ດຽວເຮົາຊິຍ່າງລອງໄປເບິ່ງວ່າບໍ່ນ້ຳເພິ່ນຢູ່ແຖວໆໃດເນາະ. ເພິ່ນມີປ້າຍບອກແດ່ວ່າທາງໄປບໍ່ນ້ຳສັກສິດວ່າຊັ້ນ ເຫັນປະ? ນີ້ ຄືຊິໄປທາງນີ້ ດຽວເຮົາລອງໄປເບິ່ງ. ບັນຍາກາດດ້ານເທິງກັບດ້ານລຸ່ມຊິແຕກຕ່າງກັນຢ່າງສິ້ນເຊີງ. ທາງເທິງຄ່ອນຂ້າງຈະແຫ້ງ ແຫ້ງເລີຍແຫຼະ ເພາະວ່າມັນເປັນຜາແດ່ຕິບໍ ເປັນຜາລານຫີນ ແຕ່ວ່າທາງລຸ່ມສີຂຽວກະຕຶບເລີຍ ຂຽວ ຂຽວ ຂຽວແລ້ວກະເຢັນດີທາງລຸ່ມ ທາງເທິງຄ່ອນຂ້າງຈະຮ້ອນໜ້ອຍໜຶ່ງ. ເຮົາຍ່າງຂຶ້ນມາໜ້ອຍ ອຍໜຶ່ງຈາກປ້າຍທີ່ເຂົາເຈົ້າບອກວ່າບໍ່ນ້ຳສັກສິດເນາະ, ເຮົາຊິເຫັນພະພຸດທະຮູບທີ່ລຽງກັນຢູ່ນີ້ຫຼາຍໆອົງ ແລະ ບໍ່ນ້ຳສັກສິດເພິ່ນຊິເຮັດຢູ່ໃນບໍ່ນີ້ລະ. ເຊິ່ງເຮົາຢູ່ຕອນນີ້ເປັນເຂດທີ່ວ່າເປັນເຂດດານຫີນເນາະ, ຄ່ອນຂ້າງຈະສູງເລີຍລະ ແຕ່ວ່າມັນຊິມີນ້ຳອອກບໍ່ຢູ່ນີ້. ເຊິ່ງວ່າບໍ່ນ້ຳສັກສິດນີ້ຄ່ອນຂ້າງຈະແປກອັນໜຶ່ງ ກໍຄືເປັນ ເພາະວ່າຈຸດນີ້ມັນເປັນຈຸດທີ່ ໜຶ່ງ ຄືເປັນພະລານຫີນເນາະ, ສອງ ມາເປັນເຂດທີ່ສູງກວ່າລະດັບໜ້ານ້ຳ ຫຼືວ່າລະດັບດິນທົ່ວໄປ, ເພາະວ່າເຮົາໄດ້ຂີ່ລົດຄ່ອຍຂຶ້ນມານີ້ ຂີ່ຂຶ້ນຄ່ອຍຂຶ້ນມາຢູ່ເທິງວັດນີ້. ແຕ່ວ່າຊ່ວງນີ້ເປັນຊ່ວງໜ້າແລ້ງ ແຕ່ວ່ານ້ຳກໍຍັງບໍ່ບົກ. ເຊິ່ງຂ້ອຍເຄີຍເຫັນບໍ່ນ້ຳທີ່ເປັນແບບນີ້ແມ່ນຢູ່ເຂດເມືອງລະຄອນເພັງ ມີບ້ານໜຶ່ງເນາະ ມັນຈະເປັນອັນແຖວເຂດວັດໄດ໋ລະ ບໍ່ຈື່ ກໍເປັນລັກສະນະຄ້າຍໆກັນນີ້ລະ. ຊ່ວງໜ້າແລ້ງ ຫຼື ໜ້າຝົນ ນ້ຳກໍບໍ່ເຄີຍບົກຈັກເທື່ອ ແລ້ວກໍເປັນເຂດທີ່ຢູ່ໃນເຂດໂນນອີກເນາະ. ເຊິ່ງຕາມຄວາມເຊື່ອຂອງເຂົາເຈົ້າ ສ່ວນຫຼາຍເຂົາເຈົ້າຈະເຊື່ອວ່າມັນເປັນຈຸດທີ່ພະຍານາກເພິ່ນ ຊິວ່າຈັ່ງໃດ ເປັນຖ້ຳຂອງພະຍານາກນະ ເປັນເສັ້ນທາງການເດີນທາງຂອງເພິ່ນເນາະ ປະມານນີ້. ເທົ່າທີ່ບ່ອນອື່ນໆທີ່ເຂົາເຈົ້າເປັນ ເພາະວ່າເຂດນີ້ ວັດນີ້ກັບນ້ຳຂອງຈະຢູ່ໃກ້ໆກັນ ເຊິ່ງອາດຈະເປັນຄວາມເຊື່ອໜຶ່ງ. ດຽວເຮົາໄປບ່ອນອື່ນໆຕໍ່ ໄຫວ້ພະຂໍພອນຮຽບຮ້ອຍລະ. ຂີ່ອອກມາຈາກວັດປ່າຖ້ຳພະລືສີ ຕອນນີ້ເຮົາມາຮອດວັດຖ້ຳພະວະນາຣາມ ເຊິ່ງວ່າບ່ອນນີ້ກໍຊິມີຈຸດເດັ່ນໆ ກໍຄືເຂົາມາໄຫວ້ພະເນາະ. ອັນທີສອງມານີ້ກໍມາໃຫ້ອາຫານປາ ໃຫ້ອາຫານປາຢູ່ເຂດນ້ຳຂອງນີ້ແຫຼະ ເຊິ່ງເພິ່ນຊິມີບ່ອນທີ່ໃຫ້ອາຫານປາຢູ່ດ້ານລຸ່ມ. ດຽວເຮົາລົງໄປໃຫ້ອາຫານປາກັນ. ເຊິ່ງວ່າຈາກການສອບຖາມຊາວບ້ານ ເຂົາເຈົ້າບອກວ່າເຂດນີ້ເນາະ ມັນເປັນວັງຂອງພະຍານາກ. ເພາະສະນັ້ນແລ້ວ ເຮົາຈະເຫັນເຂົາເຈົ້າຈະເອົາຮູບປັ້ນພະຍານາກມາສະຖິດຢູ່ນີ້. ເພິ່ນມີຄວາມເຊື່ອວ່າມັນເປັນວັງຢູ່ຂອງເພິ່ນວ່າຊັ້ນເນາະ ແລ້ວກໍຊິມີຖ້ຳຂອງເພິ່ນຢູ່ເທິງພຸ້ນ ຢູ່ເທິງ ກໍເລີຍວ່າມີຄົນສັດທາຄ່ອນຂ້າງຈະຫຼາຍເລີຍລະ. ດຽວເຮົາໄປເກືອປາກັນນະ. ຫຼັງຈາກທີ່ເຮົາອອກມາຈາກວັດຖ້ຳພະວະນາລາມເນາະ ຂີ່ອອກມາໜ້ອຍໜຶ່ງ ທີ່ບ້ານຫ້ວຍຫ້ອມ ເມືອງສີໂຄດຕະບອງນີ້ແຫຼະ ວັດຖ້ຳ ເອີຍ ວັດປ່າຖ້ຳຄອກມ້າເນາະ. ດຽວເຮົາຂີ່ເຂົ້າໄປໃນເບິ່ງນຳກັນ ເຫັນເຂົາເຈົ້າເອົາລົງເຟສບຸກແລ້ວນະ ດຽວເຮົາໄປເບິ່ງວ່າທາງໃນຊິເປັນຈັ່ງໃດ. ຈຸດໜຶ່ງໃນການທ່ອງທ່ຽວເມືອງສັງທອງເນາະ ບໍ່ຄວນພາດກໍຄືໃຫ້ມາສວນໄອດີກາເດັນ. ອັນທີ່ຈິງເຮົາເຄີຍມານີ້ເທື່ອໜຶ່ງລະ ເຄີຍມາກັບບັນດາແກັງເມື່ອດົນນານມາແລ້ວ ປະມານເດືອນ 7 ທີ່ຜ່ານມາ ເຄີຍມາແຄມປິງຢູ່ນີ້ເທື່ອໜຶ່ງລະ. ດຽວເຮົາຊິເອົາບັນຍາກາດມາໃຫ້ເບິ່ງວ່າບັນຍາກາດໃນຄ່ຳຄືນເປັນຈັ່ງໃດເນາະ. ທະຍາລາດເມືອງສັງທອງເປັນທີ່ຮຽບຮ້ອຍແລ້ວເນາະ, ແຕ່ວ່າເຮົາມາຖາມເອື້ອຍເພິ່ນ ເຮົາຖາມວ່າເອກະລັກທີ່ວ່າມາແລ້ວເມືອງສັງທອງເຮົາຕ້ອງເຮັດມີຫຍັງແດ່, ລາວກໍບອກວ່າປັດຈຸບັນນີ້ມັນບໍ່ມີແລ້ວ. ຄືເມື່ອກ່ອນຊິມີແຕ່ ຫຼືວ່າປັດຈຸບັນກໍຊິມີແຕ່ເຂົ້າຫອມແຫຼະ, ເພິ່ນວ່າເຂົ້າຫອມເມືອງສັງທອງປະມານນີ້. ເຮົາກໍເລີຍບໍ່ຮູ້ຈັກວ່າເຮົາຊິເຮັດຫຍັງຕໍ່. ດຽວຂໍນັ່ງພັກເອົາແຮງກ່ອນ. ມາຮອດບ້ານພະຍາລາດແລ້ວເນາະ, ແຕ່ວ່າຄັນໄປອີກທາງນີ້ເພິ່ນວ່າຊິໄປຮອດບ້ານໂຄກແຮ່ ປະມານ 10 ກິໂລແມັດ, ເຊິ່ງຊິເປັນເສັ້ນທາງທີ່ຈະແຍກຂຶ້ນໄປເມືອງຊະນະຄາມ ແລະ ເສັ້ນທາງທີ່ຈະເຂົ້າໄປສູ່ນະຄອນຫຼວງວຽງຈັນ. ແລ້ວກະຈຸດຫຼິ້ນຈະເປັນແຖວເຂດກັນເຈື່ອນແຄມຂອງ ທີ່ເພິ່ນເຮັດຕູບຢູ່ຫັ້ນລະ, ຕູບແຄມຂອງຫັ້ນເນາະ. ໂອເຄ ດຽວເຮົານັ່ງພັກຜ່ອນກ່ອນ, ບາງເທື່ອຊິອຸດໜູນປີ້ງຈີນເພິ່ນກ່ອນໜ້ອຍໜຶ່ງເນາະ, ແລ້ວໄປຕໍ່ ເດີນທາງມາໄກເຕີບ. ເຈົ້າເຮັດກຳລັງກັນ. ຕອນນີ້ເຮົາມາຮອດຕູບນ້ອຍເມືອງສັງທອງລະ. ໃຊ້ເວລາເດີນທາງຈາກເມືອງສັງທອງປະມານຢູ່ ໜ້າຈະປະມານຢູ່